ເຈົ້າບອກວ່າມີຍອດບໍລິຈາກ600ປາຍລ້ານ, ມີຍອດຄົງເຫຼືອ20ປາຍລ້ານ, ຈົນມີຄົນມາເຈາະມາຈີ້ມພີ້, ເຈົ້າຈຶ່ງຄ່ອຍອອກມາບອກວ່າມີຍອດບໍລິຈາກ700ປາຍລ້ານ. ເອົາລະທຸກຄົນ, ປະເດັນເລື່ອງເງິນບໍລິຈາກຂອງເຈ້ນ້ອມ ແຮ່ງຂຸດເທົ່າໃດເປັນແຮ່ງພົບ, ແຮ່ງຂຸດເທົ່າໃດເປັນແຮ່ງພໍ້, ແຮ່ງລາວອອກມາຊີ້ແຈງມາເປີດເຜີຍເທົ່າໃດ ຍອດບໍລິຈາກແຮ່ງເພີ່ມຂຶ້ນໄປເລື້ອຍໆ. ຖ້າບໍ່ມີຄົນຂຸດ, ຖ້າບໍ່ມີຄົນຕິດຕາມ, ຖ້າບໍ່ມີຄົນກວດສອບ, ເລື່ອງລາວນັ້ນຄືຊິງຽບຫາຍໄປເລີຍ. ເພາະສະນັ້ນ ຂ້ອຍຄົນໜຶ່ງທີ່ແຕ່ກ່ອນນີ້ເຄີຍເຊື່ອໝັ້ນ ແລະ ເຊື່ອໃຈ ແລະ ເຊື່ອໃນການກະທຳ ແລະ ໃນການເວົ້າຂອງລາວ, ແຕ່ວ່າດຽວນີ້ຂ້ອຍຄິດເຫັນຕ່າງອອກໄປແລ້ວ, ເພາະວ່າເນື່ອງຈາກການກະທຳ ແລະ ພຶດຕິກຳຂອງລາວນະ ບໍ່ມີຄວາມໂປ່ງໃສ. ແລະ ຂ້ອຍເຫັນອີກຄລິບໜຶ່ງຂອງອ້າຍຍອດຊາຍ ຄົນກາຍພັນ, ລາວເປັນຄົນໜຶ່ງທີ່ແບບຕໍ່ຕ້ານເລື່ອງນີ້, ມີຄວາມຄິດເຫັນວ່າ ການຮັບບໍລິຈາກຂອງລາວນີ້ບໍ່ໂປ່ງໃສ, ການຮັບບໍລິຈາກຂອງລາວນີ້ບໍ່ຖືກຕ້ອງ. ແລະ ສິ່ງທີ່ອ້າຍຍອດຊາຍຄົນກາຍພັນລາວອອກມາເວົ້ານີ້ກໍມີເຫດຜົນ, ມີປະເດັນທຸກຂໍ້ຄວາມ. ຢາກໃຫ້ທຸກຄົນໄດ້ໄປຟັງສິ່ງທີ່ລາວເວົ້ານຳກັນວ່າເປັນຈັ່ງໃດ. ໄປຟັງກັນເລີຍທຸກຄົນ. ຂ້ອຍເຊື່ອວ່າສັງຄົມລາວຕອນນີ້ບໍ່ຄາດຫວັງຫຍັງແລ້ວ ທີ່ຈະໃຫ້ເຈົ້າອອກມາເວົ້າຄວາມຈິງ, ເພາະເຈົ້າເລືອກທີ່ຈະບໍ່ເວົ້າຄວາມຈິງຕັ້ງແຕ່ທີແລກ. ແລກໆ ເຈົ້າບອກວ່າບັນຊີບໍ່ສາມາດໂອນເງິນອອກໄດ້, ແຕ່ເຈົ້າໂອນໄປຊື້ເລກໄດ້, ໂອນໄປຊື້ຄຳໄດ້. ຄັ້ງແລກທີ່ເຈົ້າອອກມາຊີ້ແຈງ, ເຈົ້າຄວນໝັ້ນໃຈເຕັມຮ້ອຍເຕັມປ່ຽມ. ເຈົ້າບອກວ່າມີຍອດບໍລິຈາກ600ປາຍລ້ານ, ມີຍອດຄົງເຫຼືອ20ປາຍລ້ານ, ຈົນມີຄົນມາເຈາະມາຈີ້ມພີ້, ເຈົ້າຈຶ່ງຄ່ອຍອອກມາບອກວ່າມີຍອດບໍລິຈາກ700ປາຍລ້ານ, ຍອດຄົງເຫຼືອ140ປາຍລ້ານ. ຄັ້ງທີສາມ ເຈົ້າອອກມາຊີ້ແຈງ, ເຈົ້າບອກວ່າຍອດຄົງເຫຼືອ190ປາຍລ້ານ. ໂຕເລກໃນໃຈຂອງເຈົ້າມັນບໍ່ທໍ່ເກົ່າຈັກເທື່ອ. ຖ້າຫາກວ່າບໍ່ມີໃຜມາເຈາະມາຈີ້ມ, ເງິນທີ່ອົມໄປຄົງຈະກືນລົງທ້ອງ ແລະ ຖ່າຍອອກມາແບບສະດວກສະບາຍ. ເຈົ້າພຽງແຕ່ຍອມຮັບຄວາມຜິດພາດ, ແຕ່ບໍ່ຍອມຮັບຄວາມຜິດ. ສິ່ງທີ່ເຈົ້າກຳລັງເຮັດຢູ່ນີ້ ມັນສົ່ງຜົນກະທົບຕໍ່ອົງກອນ ຫຼື ໜ່ວຍງານໃດກໍແລ້ວແຕ່ທີ່ເຮັດການກຸສົນ, ເພາະມັນສ້າງໃຫ້ເກີດຄວາມລະແວງສົງໄສໃນການໂອນບໍລິຈາກຂອງສັງຄົມລາວ. ເງິນທີ່ເຈົ້າໄດ້ໄປ ມັນບໍ່ມີໃຜອິດສາເຈົ້າດອກເດີ, ເພາະມັນເປັນເງິນບຸນທີ່ເຈົ້າເອົາມາເຮັດເປັນເງິນບາບ, ເງິນທີ່ຄົນອື່ນເຂົາຍໍໃສ່ຫົວແລ້ວ ດ້ວຍເປົ້າໝາຍທີ່ເຂົາຢາກຈະຊ່ວຍເຫຼືອຜູ້ປະສົບໄພ, ແຕ່ເຈົ້າມາຍັດໃສ່ຖົງເຈົ້າຂອງ. ມັນກາຍເປັນເງິນທີ່ອອກຮ້ອນອອກຮົນ, ກິນກໍບໍ່ແຊບ, ນອນກໍບໍ່ຫຼັບ. ສິ່ງທີ່ເຈົ້າສູນເສຍໄປນັ້ນກໍຄື ຄວາມໄວ້ເນື້ອເຊື່ອໃຈ, ຄວາມໜ້າເຊື່ອຖືສັດທາຂອງຜູ້ຕິດຕາມເຈົ້າເອງ. ມັນບໍ່ມີໃຜຢາກຢຽບໃຫ້ເຈົ້າຈົມດິນ, ມັນບໍ່ມີໃຜຢາກທຳລາຍໃຫ້ເຈົ້າເສື່ອມເສຍຊື່ສຽງ. ທຸກສິ່ງທຸກຢ່າງນີ້ລ້ວນແລ້ວແຕ່ເຈົ້າເຮັດໂຕເຈົ້າເອງ. ແລະ ຂ້ອຍກໍຫວັງວ່າໃນອະນາຄົດພາຍໜ້າ ເຈົ້າຈະບໍ່ເປີດບັນຊີຮັບບໍລິຈາກ ແລະ ກໍບໍ່ຕ້ອງໃຊ້ຄຳວ່າຖ້າບໍ່ຈຳເປັນ, ເພາະທຸກສິ່ງທຸກຢ່າງທີ່ສະແດງໃຫ້ເຫັນ ແມ່ນເຈົ້າເປັນຄົນຂີ້ຕົວະ. ເອົາລະທຸກຄົນ, ມາຮອດຕອນນີ້ທ່ານຜູ້ຊົມໄດ້ເບິ່ງແລ້ວ ມີຄວາມຄິດເຫັນຈັ່ງໃດ? ສາມາດຄອມເມັນສະແດງຄວາມຄິດເຫັນໄດ້, ເພາະວ່າຊ່ອງຂອງເຮົານີ້ເປີດກວ້າງທຸກຄວາມຄິດເຫັນ, ທຸກຄົນສາມາດສະແດງອອກ ແລະ ສະແດງຄວາມຄິດເຫັນໄດ້ຢູ່ໃຕ້ຄອມເມັນໄດ້ເລີຍເດີທຸກຄົນເດີ.